ເຫັນຂ່າວເກີດຢູ່ປະເທດບັງຄລາເທດ ຮູ້ສຶກວ່າເຈົ້າຂອງໂຊກດີຫຼາຍເຕີບທີ່ເກີດເປັນຄົນລາວ. ປະເທດລາວມີຫຍັງດີແດ່ເນາະ? ໜຶ່ງໃນນັ້ນກໍຄື ຂີ້ຮ້າຍເຮົາກໍມີໄຟຟ້າໃຊ້ເນາະພີ່ນ້ອງ, ເຮົາກໍມີໄຟຟ້າໃຊ້ ມີສະບຽງອາຫານພໍໄດ້ຢູ່ໄດ້ກິນ. ເຮົາໄປເບິ່ງຂ່າວຄາວປະເທດບັງຄລາເທດໃນປັດຈຸບັນ, ນ້ຳມັນເບິດປະເທດເປັນທີ່ລຽບຮ້ອຍ, ແກັດ ຫຸງຕົ້ມອີ່ຫຍັງກໍເບິດ. ທີ່ສຳຄັນໄຟຟ້າດັບທົ່ວປະເທດ, ຄົນເດືອດຮ້ອນກັນໜັກເລີຍ. ນີ້ແຫຼະ ບ່າວພັນເຖິງບອກວ່າ ຮູ້ສຶກວ່າເຈົ້າຂອງໂຊກດີທີ່ໄດ້ເກີດເປັນຄົນລາວ. ຫັ້ນແຫຼະ ຜູ້ໃດນ້ອຍອົກນ້ອຍໃຈວ່າເຈົ້າຂອງເກີດເປັນຄົນລາວແລ້ວມັນບໍ່ຈະເລີນ ມັນບໍ່ທັນສະໄໝຄືປະເທດອື່ນເພິ່ນ, ເຮົາກໍຈົ່ງໄຂວ່ຄວ້າຫາໝ່ອງໃດມັນດີສຳລັບເຮົາ, ເຮົາກໍໄປຢູ່ ເຮົາກໍໄປໃຊ້ຊີວິດໃນສິ່ງທີ່ເຮົາຕ້ອງການ. ນັ້ນແຫຼະຄືສິ່ງທີ່ທຸກຄົນເຮັດໄດ້ດີ, ຄືເຮົາມັກໝ່ອງໃດ ເຮົາກໍໄປໝ່ອງນັ້ນ. ຍາມເຮົາມີຊີວິດ, ຊີວິດເປັນຂອງເຮົາ, ເຮົາເລືອກໄດ້ແໝ. ນີ້ແຫຼະ ນະປັດຈຸບັນນີ້ ບ່າວພັນນີ້ໄດ້ກັບມາຢູ່ບ້ານ ກໍເດືອດຮ້ອນຢູ່ດອກ ເລື່ອງຄ່ານ້ຳມູກນ້ຳມັນພີ່ນ້ອງ, ກໍຈົນບໍ່ຢາກອອກໄປໃສພຸ້ນແຫຼະ ນະປັດຈຸບັນ. ກໍມີແຕ່ຢູ່ແຕ່ບ້ານ, ຄັນບໍ່ຈຳເປັນກໍບໍ່ໄດ້ຂີ່ດອກລົດ. ຂີ່ກໍມີແຕ່ເຂົ້າມາຊື້ສິ່ງຊື້ຂອງອອກມາຂາຍຊື່ໆ, ຫຼັງຈາກນັ້ນກໍຈອດ ບໍ່ກ້າຂີ່ໄປຫຼິ້ນໄປທ່ຽວໃສເລີຍ ເພາະວ່ານ້ຳມັນມັນແພງແຮງ ຢູ່ປະເທດລາວກໍໄດ້. ແຕ່ກໍຍັງດີ ແພງກໍຍັງມີພໍໄດ້ເຕີມຢູ່, ແຕ່ກໍຕ້ອງປະຢັດເນາະ, ເພາະເຮົາບໍ່ປະຢັດກໍບໍ່ໄດ້, ເພາະເຮົາເຕີມນ້ຳມັນຄັ້ງໜຶ່ງນັ້ນ ມັນໝາຍເຖິງເຮົາຕ້ອງຈົກເງິນເພີ່ມໃນກະເປົາເຮົາຕະຫຼອດ. ຫັ້ນແຫຼະ ກໍເລີຍເຮັດໃຫ້ຊີວິດຄົນເຮົາກໍຕ້ອງປະຢັດນະປັດຈຸບັນ. ກໍຖືວ່າໂຊກດີທີ່ເຮົາເກີດເປັນຄົນລາວ, ຢ່າງໜ້ອຍໆເຮົາກໍມີໄຟຟ້າໄວ້ໃຊ້ເນາະພີ່ນ້ອງ, ເຮົາກໍຍັງມີໄຟຟົງໄຟຟ້າພໍໄດ້ໃຊ້ ໄປເປີດພັດລົມເປີດແອ ນອນເຢັນໆ ຍາມເຮົາພັກຜ່ອນນະແໝ. ມັນກໍຍັງມີຂໍ້ດີຢູ່ທີ່ເຮົາເກີດເປັນຄົນລາວ. ຫຼາຍຄົນອາດຈະບອກວ່າ ໂອ້ຍ ໄຟຟ້າກໍມີແຕ່ເຂື່ອນຂອງຕ່າງປະເທດເຂົາ ໂນ່ນນີ້ນັ້ນ. ເຂື່ອນຂອງໃຜກໍຊ່າງຫົວມັນເຖາະ, ວ່າແຕ່ມັນສ້າງຢູ່ໃນປະເທດກູກໍຊ່າງມັນ. ຂີ້ຮ້າຍມັນກໍສ້າງຢູ່ໃນປະເທດກູນີ້ແຫຼະ, ມັນກໍຕ້ອງມີສິດແດ່ລະຫວາ. ຫັ້ນລະນາ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ແຫຼະພີ່ນ້ອງ. ຂອບບຸນຂອບຄຸນສູ່ຜູ້ສູ່ຄົນທີ່ກົດຕິດຕາມ ແລ້ວກໍຮັບຊົມຄລິບບ່າວພັນ.